ກະຈິດໃຈກະບໍ່ຢາກເມືອ ແຕ່ວ່າກະຕ້ອງໄດ້ເມືອ. ເພາະວ່າມັນຈຳເປັນແລ້ວ. ເວົ້າງ່າຍຄືຕອນນີ້ຍັງຢາກຢູ່ຕໍ່ຢູ່. ໂດຍ. ແຕ່ວ່າວຽກງານນະບັງຄັບໃຫ້ເມືອ. ແມ່ນ. ຖ້າບໍ່ເມືອໄດ້ເປັນແນວໃດ? ຖ້າບໍ່ເມືອກະມັນຈຳເປັນເດ້. ບໍ່ ມັນຈຳເປັນ ມັນຊິເກີດຫຍັງຂຶ້ນຫັ້ນນະ? ກະຕ້ອງໄດ້ເກີດ ເພາະວ່າ ແລ້ວມັນເກີດຫຍັງລະ? ຕ້ອງມັນເກີດຢູ່ແລ້ວ. ເອີ ເກີດຫຍັງລະ ຂ້ອຍຢາກຮູ້. ສົມມຸດວ່າບໍ່ໄດ້ເມືອນີ້ ສົມມຸດວ່າຄືເຈົ້າ ຍັນເຂົາຍອມໃຫ້ໄດ້ ຂ້ອຍກໍບໍ່ເມືອນະ. ຂ້ອຍບໍ່ເມືອນະ ຂ້ອຍຊິຢູ່ນີ້. ໄດ້ ຂ້ອຍກໍຊິຢູ່ນີ້. ເອີ ມັນເປັນຈັ່ງໃດຫັ້ນນະ ຢາກຮູ້ນະ. ມັນກະ ລາບໍ່ໄດ້ ຂ້ອຍກໍຊິຢູ່ນີ້. ຂ້ອຍເປັນຜູ້ກຳກະຈອກກະແຈເດ້ ເຂົ້ານ້ຳ. ຂ້ອຍເຂົ້າໃຈອັນນັ້ນນະ ຂ້ອຍເຂົ້າໃຈເບິດແລ້ວ ແຕ່ຂ້ອຍວ່າມັນຊິເກີດຫຍັງຂຶ້ນນີ້ນະ ມັນຊິເປັນແນວໃດຫັ້ນນະ? ມັນຕ້ອງໄດ້ເກີດຢູ່ແລ້ວ. ມັນຊິເກີດ ເອີ ເກີດຫຍັງ ເກີດນະ? ປຸກປັກ ພີ່ນ້ອງເອີຍ ສຽງໃຜມາເຄາະປະຕູເມື່ອກີ້ນີ້? ເອົ້າ ຍັງເດິກດື່ນທ່ຽງຄືນ ຊວບງຳໆ ບໍ່ຈັກຫຼັບຈັກນອນແທ້ນີ້. ໄປ ມາ ໂພດໂພ ບໍ່ຍາກຢາກຕຳສົ້ມ ກິນແລ້ວເດີ ນອນນຳກັນ ຄຸຍກັນເອງ. ເກືອສາດອອກມານີ້ ບໍ່ ເຮົາກໍສະຫຼອງ ນ້ອງພັນໄຊລ້ຽງສົ່ງຜູ້ກອງຊິກັບບ້ານ ບໍ່? ພີ່ນ້ອງເອີຍ ເປັດ ໄດ້ ມີແຮງແລ້ວ. ອໍ ສະແດງວ່າມາຊື້ຕຳກິນນີ້ນອນບໍ່ຫຼັບບໍ່? ຄິດຢາກ ຊື່ນເລີຍບັດນີ້ ມັນຫຼາຍມື້ເດ້ ບໍ່ໄດ້ກິນສົ້ມຫຼາຍມື້ເດ້. ອ່ະ ພີ່ນ້ອງເນາະ ອ່ະ ກິນ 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 ກິນ. ເລືອດແຕກເນາະ ຄັກແລ້ວ ບໍ່ໄຫວແລ້ວ. ເຈົ້າກິນບໍ່? ບໍ່ນະ ບໍ່ປານໃດ. ມາເດີ ມາເດີ ຕະຫຼາດນັດເດີ ພີ່ນ້ອງເອີຍ. ໃສ່ຊຸດເກົ່າຢູ່ເດ້ພີ່ນ້ອງ. ສະບາຍດີເດີພີ່ນ້ອງ. ຍັງແລ້ວ ອາບ ໄປວ່າແທ້ ໝູ່ອາບນ້ຳເບິດແລ້ວບໍ່? ຮຽບຮ້ອຍ ມາໃສ່ເລີຍ. ມັນໃສ່ບໍ່ໄດ້ເລີຍນະ ມັນໃຫຍ່. ຮະ? ມັນໃຫຍ່. ມັນຍັງໃຫຍ່ ປະຕູ. ໂອ້ຍ ເນາະ ໝູ່ເວົ້າກໍຫາແນວເວົ້າເອງ ຊັ້ນບໍ່ໄດ້ຂະບວນ. ເຈົ້ານະ ຄຳນຳຈະເອົາດີວະ. ຮະ? ບໍ່ ໃຫ້ກົບຍິງ. ເມຍຂ້ອຍເຮືອນຍັງບໍ່ໄດ້ເບິ່ງປານນີ້. ເອົ້າ ລາມໄປຮອດເມຍແລ້ວບັດນີ້. ຄິດໄປທີ່ເມຍ. ລາມຮອດເມຍນະ ເມືອນຳກ້ອຍ. ນັ່ງກິນຢູ່ຕາມທາງໄດ້ພີ່ນ້ອງເອີຍ ຈໍ້ ຈໍ້. ດຽວເປັນຫຍັງເພິ່ນມາກໍຫຼີກເອົາ. ມາແບບນີ້ເນາະ ເປີດມາເລີຍ. ໜຶ່ງ ສອງ ສາມ ຫ້ອງໜຶ່ງນະ. ຫ້ອງກໍບໍ່ຫຼາຍ. ແຕ່ຄຳວ່າເຮົາມາອີກ ທີມງານອີກຈັກສອງສາມຄົນກໍຄືຈອງເໝົາໄປເລີຍນະ. ເຈົ້າຈອງຕຶກແລ້ວ. ເປັນແຊບແທ້. ບ່າວບຸນຍັງຊິຂຶ້ນຢູ່ບໍ່? ຈັກ ລະວ່າຄືວ່າຊິມາຢູ່. ແມ່ນນີ້ກັບມື້ອື່ນນະ ແຕ່ມື້ອື່ນກັບມື້ຮືນະ. ເສຍດາຍຈິງໆ. ເປັນຈັ່ງໃດດຽວນີ້? ໄປຂຽນເວລາຕໍ່ໄປ. ໂອ້ຍ ບໍ່ໄດ້. ເປັນຫຍັງຈັ່ງບໍ່ໄດ້? ເອົ້າ ມັນບໍ່ໄດ້ ເພາະວ່າມັນ ເຂົ້ານ້ຳເຂົາກໍຊິມາສົ່ງແລ້ວເດ້. ລາອອກເລີຍເດ້. ໃຊ້ເວລາອອກເລີຍບໍ່? ບໍ່ແມ່ນລາພັກເດ້ ລາອອກ. ໃຊ້ເວລາອອກເລີຍບໍ່? ເອີ ອຸ້ຍ ຕາຍ ຕາຍ ຕາຍ. ໂອ້ຍ ບັດນີ້ ສ່ວນອຳເພີເນາະ ເນາະ. ໂອ້ໂຫ ເຂົ້າໃຈຢູ່ແລ້ວ ຈົນມັນຢາດແລ້ວ. ໂອ້ຍ ຍັງກວ່າປາກເປັດ. ເອີ ປາກເປັດໜ້ອຍເລີຍ. ນ້ຳລາຍໄຫຼນຳພີ່ນ້ອງເອີຍ. ສະໃຈແລ້ວ ຄັກແລ້ວ. ເທົ່າໃດ? 120,000 ແຕ່ກໍ ໄປກິນຢູ່ເນາະ ເຕັມຈານເລີຍ. ທຳມະດາ ກຸ້ງມັນຫຼາຍເດ້ ກຸ້ງຫຼາຍ. ຫຼາຍຢູ່. ເອີ ທັງກຸ້ງທັງປາໝຶກກໍພໍກິນ. ຕົວໜຶ່ງ. ໄງ ໄດ້ກິນຕົວໜຶ່ງ. ຂີ້ຄ້ານແກະເປືອກມາ. ຕົວຢາກ ກິນເລີຍ. ໄດ້ ກິນໄດ້ເດ້. ເອົາໄວ້ ໄວ້ເພິ່ນ. ຍັງບໍ່ປັນໄດ້ເດ້ ກຸ້ງຄັນແກະ ຄັນເອົາໄປກິນກັບຜູ້ສາວ ໃຫ້ແນ່ຜູ້ສາວແກະໃຫ້ ແນວນັ້ນບໍ່? ໃຈດີແທ້. ບໍ່ແມ່ນແກະໃຫ້ຜູ້ສາວບໍ່? ບໍ່ ຄືກັນ ລູກເມຍໃຜກັນ ເມຍຢາກແກະໃຫ້ລະວ່າ ແກະຢູ່ ແຕ່ເພິ່ນອີ່ມພຸ້ນແຫຼະ. ກ່ອນຊິເມືອກະ ຂອບໃຈ ຂອບໃຈ. ອ້າວ ແລ້ວຫົວກຸ້ງຫ້າງຄົນໜຶ່ງ. ຄືຈະເຈົ້າໄດ້ເຮົາເນາະ. ລືມ ສະບາຍດີເດີ ສະບາຍດີເດີ ກັບທັກທາຍສະບາຍດີ. ພໍດີມື້ອື່ນກະຊິມາສົ່ງຜູ້ກອງຂຶ້ນລົດກັບນ້ອງປິນ. ນ້ອງປິນກະຊິເມືອຫຼວງພະບາງ ຜູ້ກອງກະຊິເມືອດົງຫີນ ສະຫວັນນະເຂດ. ໂດຍ ຈະໃຜຊິຮອດກ່ອນກັນເນາະ. ບໍ່ແພ້ເຮົາດອກ. ແມ່ນບໍ່? ເຂດປາກຊັນເມືອມັນກໍຈະຈວດມື້ໃດຄືເຮົາມາຫັ້ນແຫຼະ. ໂດຍ ຈັກແລ້ວ ລົດໄປຄ້າງຢູ່ເຊໂນ ຈັກແລ້ວເນາະ ມັນບໍ່ມີລົດໄປຕໍ່ເນາະ. ອາດຈະຊິຄ້າງຢູ່ເຊໂນພຸ້ນແຫຼະ ຄັນມັນຄ່ຳແລ້ວກໍ ເພາະວ່າມື້ອື່ນນີ້ ສົມມຸດວ່າອອກ 8 ໂມງເນາະ ຍົກຕົວຢ່າງ 8 ໂມງ 9 10 11 12 ປະມານ 1 ບໍ່ ປະມານ 1 ໂມງ 2 ໂມງ 2 ໂມງຮອດ. ໂດຍ 2 ໂມງຮອດທາງໃຫຍ່. ແຕ່ມັນກໍຕ້ອງເດິກຢູ່ດີອະ 2 ໂມງ ເພື່ອລາວຊິລັດລົດໄດ້ 3 4 ໂມງເນາະ ມັນກໍ ແມ່ນ ມັນຕ້ອງເດິກແຫຼະ. ເດິກ ເດິກ ເພາະວ່າເຄີຍລົງເມືອຢູ່ເດ້. ເດິກ ເພາະລົດໂດຍສານບໍ່ຄືເຮົາເດ້ ແຕ່ເຮົາກໍຍັງເດິກເຕີບ ເພື່ອເຮົາມາຮອດກໍໄດ້ ເພິ່ນຈອດຕະຫຼອດ. ພໍແຈ້ງເດ້. ເຮົາເມືອຮອດໂນ່ນ ບໍ່ແຈ້ງ ບໍ່ໃຊ່ວ່າປານນັ້ນ ແຈ້ງເລີຍ 12 ໂມງ ປະມານນັ້ນ. ນັ້ນນະ ເພື່ອ ເພາະລາວຂຶ້ນຕາເວັນເດ້. ເອົາເດີ ເອົາເບິ່ງນຳກັນ. ກໍແລ້ວແຕ່ລາວເມືອຮອດພຸ້ນນະ ຫາວິທີເອົາເອງເດີ. ໂດຍ ລະດັບຜູ້ກອງນະ ເຮົາຈັ່ງເຮົາຊິບອກແນວໃດ ເຮົາກໍ ລູກນ້ອງໄດ້ມາຮັບ. ໃຫ້ລູກນ້ອງມາຮັບ. ແລ້ວບາດນີ້ກໍສັ່ງເນາະ ຖ້າບໍ່ໄດ້ເປັນຜູ້ກອງກໍມີຢູ່ໃດລູກນ້ອງ. ແມ່ນແລ້ວ ເຈົ້າບັດບ້ານຢູ່ເຊໂນເນາະ. ບໍ່ ລູກແລ້ວກໍນ້ອງ ລູກ ນ້ອງ ລູກພີ່ລູກນ້ອງນີ້ນະ ລູກພີ່ລູກນ້ອງ ລູກເອື້ອຍລູກນ້ອງ. ກໍຊິບໍ່ໄດ້ຕິ? ກໍຊິບໍ່ມີບໍ່? ເມືອຮອດພຸ້ນນະກໍມີຕາຄົນມາແລ້ວ. ມີຢູ່ ມີຢູ່. ກໍຊິໂທຫາອາເຊລົມຫັ້ນແຫຼະ ຢູ່ໃກ້ໆຫັ້ນແຫຼະ. ມານອນເຮືອນລາວ. ໂອ້ຍ ມານອນເຮືອນລາວເດ້ ມ່ວນມາໂທໃຫ້ມາສົ່ງເດ້. ບໍ່ ມັນເດິກແລ້ວກະໄປບໍ່ໄດ້ແລ້ວ. ເພື່ອເພິ່ນຊິກັບມາອີກເດ້. ບໍ່ຕ້ອງໂທຫາໃຜດອກຊັ້ນນະ ລົງຄິວລົດຢູ່ປີ້ງໄກ່ເຊໂນ ຍ່າງເຂົ້າບ້ານພັກຈົບ. 200,000 ກີບ. ເຈົ້າມາແລ້ວລັດລົດເມືອເນາະ. ເມືອ ກໍໄດ້ຄືກັນ. ແຕ່ລະເທື່ອກໍມີແຕ່ຍ່າງ. ເຮັດໄດ້ໃດຊະ? ໄປນຳເຂົາ ຫຼືໄປເຂົ້າລົດເມືອ. ບໍລີກໍຊິ ບໍລີກໍໄປເຊໂປນແຫຼະ. ອ້າວ ເຫັນຄລິບ. ເຂົາບໍ່ຕ້າ ເຂົາໄປເຊົ່າຢູ່ ເຂົາຕ້າ. ເຂົາມາ ເຂົາຈັດມາ. ອັນນັ້ນເດ້ ນ້ອງນິວ ໂທຫານິວກໍໄດ້. ແລ້ວ ແລ້ວນິວເພິ່ນລາວຕື່ນ ນິວນ້ອຍຕື່ນ. ບໍ່ ບໍ່ຢາກຍາກໃຜນະ ຄັນມັນເດິກແລ້ວກະມີແຕ່ ບໍ່ແມ່ນຕອນເຊົ້າ ຕື່ນມາຕອນເຊົ້າແລ້ວເພິ່ນໄປຖ່າຍຄລິບນຳດົງຫີນ ແລ້ວໄປນຳເພິ່ນ ຜູ້ໃດໄປກໍໄປຫັ້ນນະ ຄວາມໝາຍວ່າ ເພິ່ນວ່າທັບແລ້ວ. ຂີ່ລົດໂດຍສານກໍໄດ້ ຂີ່ ເພາະວ່າຄົນຮູ້ຈັກກໍມີເດ້ ລາວແລ່ນແຕ່ເຊົ້າ ລາວຊິກິນແພງ. ໂອເຄ ໂອເຄ ແລ້ວແຕ່ສະດວກດອກ. ແນະນຳຊື່ເນາະ. ແນະນຳແນວທາງໃຫ້. ເປັນໄງ ຢ້ານວ່າເມືອຮອດບ້ານ ເມືອບໍ່ເປັນ ຢ້ານຫຼົງທາງ. ໂອ້ ບໍ່ ຢ້ານວ່າເມືອຢູ່ລ່ອງແຈ້ງຫຼາຍມື້ຫຼົງທາງ. ຫຼົງທາງກັບບ້ານບໍ່? ຜູ້ກອງຫຼົງທາງ. ບໍ່ ຄັນທີ່ນີ້ຫາປາກຊັນກໍຢາກຫຼົງຢູ່ ເພາະວ່າເຮົາບໍ່ເຄີຍມາເດ້. ຄັນຮອດປາກຊັນແລ້ວກໍ ຂ້ອຍເຄີຍມາຢູ່. ບໍ່ຫຼົງ ບໍ່ຍາກ ແຕ່ນີ້ເມືອຮອດພຸ້ນ ເມືອຮອດປາກຊັນ ດຽວເຄຍໃຫ້ ຄ່າລົດຄ່າລາງ ເຄຍຮຽບຮ້ອຍແລ້ວ. ບໍ່ແມ່ນເງິນຂ້ອຍ ເງິນຜູ້ໃຫຍ່ ຈ້າງໃຫ້ທັງນ້ອງປິນເມືອນຳກັນເລີຍ 4 ລ້ານ. ສົ່ງຜູ້ກອງກັບບ້ານ 4 ລ້ານກີບ. ສົ່ງຜູ້ກອງກັບບ້ານ ພິເສດ ແຕ່ເຈົ້າວ່າ ແຕ່ ຢາກລົງໝ່ອງໃດກໍລົງບອກເຂົາ. ຢ້ານຜູ້ກອງເມື່ອຍ. ສົ່ງກັບກ່ອນວ່າ. ແຕ່ມັນຂຶ້ນ ມັນຍິງຍາວເລີຍເນາະ. ຍິງຍາວເລີຍ ເພາະວ່າ ເພາະວ່າບໍ່ໄດ້ພັກແລ້ວເນາະ ຕົງໆເລີຍ. ເພິ່ນເປັນຄົນຢູ່ ຄົນຫຼວງພະບາງຄືກັນນະ. ແລ້ວເພິ່ນມາຢູ່ພີ້ໄປພຸ້ນ. ຄ້າຍໆວ່າເພິ່ນຊິເມືອຢູ່ແລ້ວ. ແມ່ນ ເພິ່ນເມືອບ້ານເພິ່ນຢູ່ແລ້ວ ແຕ່ວ່າກ່ອນລາວຊິເອົາເພງນີ້ ລາວວ່າມັນຍາກນຳລົດຈັກ. 4 ລ້ານກໍພໍຟັງ ພໍຟັງຢູ່ເນາະ. ຄືເຄື່ອງຂອງ ມັນເຄື່ອງ ມັນລົດຈັກຕ້ອງເຄຍ ຕ້ອງເສຍໃຫ້ຕຳຫຼວດລ້ານແດ່ນອີກແລ້ວວ່າ. ຖ້າມີແຕ່ໂຕຊື່ນັ້ນລາວ 2 ລ້ານ. ໂອ້ ເຕີມນ້ຳມັນຊ່ອຍ 2 ລ້ານເນາະ. ແຕ່ວ່າຊ່ອຍນັ້ນລະເນາະ. ລົດຈັກຄັນມີໜັງສືແທ້ແນ່ເນາະ. ກໍມີ ແຕ່ວ່າມັນໄປໄກ ມັນກໍ ຕ້ອງເຄຍນັ້ນ. ແມ່ນ ຕ້ອງໂດນເລີຍ. ຂ້າມນັ້ນຂ້າມນີ້ ແລ້ວເຄຍໃຫ້ ກິນແລ້ວບໍ່ 5 ລ້ານ ຕໍ່ ຕໍ່ ສາຍຕໍ່ເນາະ. ມັນກໍມີຕໍ່ຢູ່. ນ້ອງປິ່ນເນາະ ບໍ່ໄປແກງຫົວ ບໍ່ໄປໄດ້ 5 ລ້ານ ບໍ່ໄຫວແລ້ວ ແພງ. ດີເນາະ. ໂອ້ 5 ລ້ານເນາະ ຂີ່ລົດເມືອຊິ. ກັບເພິ່ນມາຜ່ານມາພໍດີເດ້ເນາະ. ບັດນີ້ທັງ ແຕ່ກໍໂອເຄທີ່ເຂົາມາເຄື່ອງຂອງເນາະ. ເພາະຂ້ອຍ ບັດຂ້ອຍຖາມລາວ ອັນນັ້ນ ນັ່ງລົດໂດຍສານເມືອລວມໆນັ້ນນີ້ກໍ 2 ລ້ານປາຍແລ້ວນະ. ບັດນີ້ກໍເພີ່ມລ້ານປາຍໜຶ່ງວະ ມັນກໍໂອເຄນະ ກໍບໍ່ເປັນຫຍັງ. ເຮີ້ຍ ບໍ່ກໍຫາຍເດີ. ໂອເຄ ໂອເຄ ໂອ້ຍ ເມື່ອຍນຳເພງເດ້. ໂອເຄ ພີ່ນ້ອງ ໂອ້ຍ ມາຕິດຕາມຜູ້ກອງອັນແລ້ວ. ພັກອີກເປັນໜ້ອຍກິນໄດ້. ເປັນຈັ່ງໃດ ບໍ່ຢາກເມືອບໍ່? ກະຈິດໃຈກະບໍ່ຢາກເມືອ ແຕ່ວ່າກະຕ້ອງໄດ້ເມືອ. ເພາະວ່າມັນຈຳເປັນແລ້ວ. ເວົ້າງ່າຍຄືຕອນນີ້ຍັງຢາກຢູ່ຕໍ່ຢູ່. ໂດຍ. ແຕ່ວ່າວຽກງານນະບັງຄັບໃຫ້ເມືອ. ແມ່ນ. ຖ້າບໍ່ເມືອໄດ້ເປັນຈັ່ງໃດ? ຖ້າບໍ່ເມືອກະມັນຈຳເປັນເດ້. ບໍ່ ມັນຈຳເປັນ ມັນຊິເກີດຫຍັງຂຶ້ນຫັ້ນນະ? ກະຕ້ອງໄດ້ເກີດ ເພາະວ່າ ແລ້ວມັນເກີດຫຍັງລະ? ຕ້ອງເກີດຢູ່ແລ້ວ. ເອີ ເກີດຫຍັງ ຂ້ອຍຢາກຮູ້. ສົມມຸດວ່າບໍ່ໄດ້ເມືອນີ້ ສົມມຸດວ່າຄື ຍັນເຂົາຍ້ອງໃຫ້ໄດ້ ຂ້ອຍກໍບໍ່ເມືອ. ຂ້ອຍບໍ່ເມືອນະ ຂ້ອຍຊິຢູ່ນີ້. ໄດ້ ຂ້ອຍກໍຊິຢູ່ນີ້. ເອີ ມັນເປັນຈັ່ງໃດຫັ້ນນະ ຢາກຮູ້ນະ. ມັນກະ ລາບໍ່ໄດ້ ຂ້ອຍກໍຊິຢູ່ນີ້. ຂ້ອຍເປັນຜູ້ກຳກະຈອກກະແຈເດ້ ເຂົ້ານ້ຳ. ຂ້ອຍເຂົ້າໃຈອັນນັ້ນນະ ຂ້ອຍເຂົ້າໃຈເບິດແລ້ວ ແຕ່ຂ້ອຍວ່າມັນຊິເກີດຫຍັງຂຶ້ນນີ້ນະ ມັນຊິເປັນແນວໃດຫັ້ນນະ? ມັນຕ້ອງໄດ້ເກີດຢູ່ແລ້ວ. ມັນຊິເກີດ ເອີ ເກີດຫຍັງ ເກີດນະ? ເກີດເຂົາເວົ້ານີ້ແຫຼະ. ເວົ້າທຳນອງໃດ ເວົ້າທຳນອງໃດ? ເກີດເວົ້າຊື່ບໍ່ ບໍ່ໄດ້ໄລ່ອອກບໍ່? ເລື່ອງໄລ່ອອກບໍ່ໄລ່ອອກ ແຕ່ວ່າກະຕ້ອງໄດ້ມີຫັ້ນນະ. ໄປສຳຫຼອກສຳຫຼວດ. ບໍ່ມີຫຍັງນີ້ນະ ຢາກຮູ້ແລ້ວມັນ ສົມມຸດວ່າເຈົ້າບໍ່ເມືອນີ້ ເຈົ້າຊິເຈີຫຍັງຫັ້ນນະ? ເອີ ໃຊ່ ວ່າຖືກຮ້າຍບໍ່? ແມ່ນ ເຈີແບບລົງວິໄນບໍ່ ຫຼືວ່ານັ້ນນີ້ນະ ມັນຢາກໃຫ້ແບບ ຢາກຮູ້ໄປຊີ້ນະ ຜິດລະບຽບ. ເອີ ມັນຕ້ອງ ມັນເປັນຫຍັງຫັ້ນນະ? ຕ້ອງມີຜິດຢູ່ແລ້ວ. ອົບຮົມບໍ່? ຜິດນະ ຜິດຫຍັງຫັ້ນນະ? ຕ້ອງມີການອົບຮົມອີ່ຫຍັງນີ້ແຫຼະ. ເຊັ່ນໃບສຳຫຼວດບໍ່ ຄືວ່າໄລ່ອອກເລີຍ ພື້ນບໍ່ ພື້ນບໍ່? ມັນບໍ່ຢາກໃຫ້ເວົ້າເລິກນະ. ອໍ ບໍ່ໄດ້. ເອົ້າ ວິໄນເປັນຫຍັງເນາະ? ທະຫານທາງມັນກໍມີກົດຂອງມັນເດ້. ເອີ ຄືກັນກັບເຮັດຕຳຫຼວດເຮັດຜິດຫຍັງ ມັນກໍຕ້ອງສອບວິໄນນູ້ນນີ້ນັ້ນນັ້ນແຫຼະ. ເຫັນບໍ່? ບິດພື້ນ ຜູ້ກອງ ກອງບິດພື້ນ. ບໍ່ແມ່ນແຫຼະ. ບໍ່ໜ້າຊິແມ່ນດອກ ບິດພື້ນເຂົາ. ອັນບິດພື້ນນີ້ໄດ້ຢູ່ເນາະ. ບໍ່ເຄີຍ. ຮະ? ເຈົ້າມີລູກນ້ອງຈັກຄົນນະ? ໂອ້ ມີຫຼາຍ. ວິ. ໃນນາມເຈົ້າແກ້ວ ໄປຊ່ອງແກ້ວແລ້ວບໍ່ກັບມາ ຂ້າພະເຈົ້າຊິ ປະມານໃນຮ້ອຍນີ້ມີລູກນ້ອງຈັກຄົນ? ບໍ່ຮູ້ໃດ ອັນນີ້ເປັນກັນເອງເບິດ. ມັນໃນນາມເດ້ ໃນນາມ. ສົມມຸດວ່າທີມງານຂ້ອຍຍັງຮູ້ນີ້ 10 ປາຍຄົນ 20 ຄົນຂ້ອຍຍັງຮູ້ ໃນຊັ້ນ. ເອີ ບໍ່ ແມ່ນຢູ່ ຂ້ອຍເປັນຮອດຢູ່ຊັ້ນນາຍຮ້ອຍ ແຕ່ວ່າຂ້ອຍບັດຢູ່ເທິງນະ ຢູ່ນຳຜູ້ໃຫຍ່ ບໍ່ມີລູກນ້ອງຫັ້ນນະ ມີແຕ່ຢູ່ນຳຜູ້ໃຫຍ່ເດ້ ເຮົາບໍ່ໄດ້ບັນຊາ ຢູ່ທະຫານລາວໄປນະ. ບໍ່ແມ່ນຜູ້ບັນຊາການສັ່ງ. ແມ່ນ. ນີ້ ຄິດວ່າຜູ້ກອງເຮັດ ເຮົາມັນມີກັບເຂົ້າຢູ່ໃນເຮືອນຄົວຈັກອັນນີ້. ເອົາ ລາວເວົ້າຢູ່ໃນເມືອງນີ້ ເຂົ້າຊິມາສົ່ງລາວ. ຜູ້ກອງເຮັດ ມີເດ້. ກໍມີ ເລື່ອງຈິງນີ້ ຜູ້ກອງເຮັດກັບເຂົ້ານະ. ຈຶ່ງພໍຈະຂີ້ຢ້ານ ບໍ່ແມ່ນຫຍັງ ບໍ່ແມ່ນແນວທີ່ວ່າແບບໄປບູ້ໄປລົບນະ ຢູ່ນຳອັນເຈົ້ານາຍວ່າຊັ້ນຊະ ຢູ່ນຳຜູ້ໃຫຍ່ຜູ້ເຕ ແລ້ວກໍ ແມ່ນ ມີແຕ່ຂຶ້ນລົດລົງລົດໄປເປາະໆເປະໆໄປຊີ້ນະ ສະບາຍ ວຽກສະບາຍ. ວຽກສະບາຍແລ້ວເພິ່ນ ວຽກສະບາຍ. ບໍ່ແມ່ນຊາດວ່າເອົາປືນມາສັ່ງນ້ອງລຸຍຫຍັງ ມັນບໍ່ແມ່ນແນວນັ້ນນະ ກໍວ່າຢູ່ ຜູ້ກອງນອນຫ້ອງເປີດອັນໄຟກໍຢ້ານຜີ ມັນບໍ່ແມ່ນຕັ້ງແຕ່ເກົ່າ ທະຫານແນວນີ້. ໂດຍ. ເປັນແນວນັ້ນເນາະ. ໂດຍ ໂດຍ. ເອົາ ກະນັ້ນແຫຼະ ວຽກງານເຮົາກະ ມັນເພາະວ່າ ຕີໃຜກໍ ແມ່ນ ເພາະວ່າມັນລາຊະການ ພີ່ນ້ອງ ແມ່ນບໍ່ເນາະ. ມັນລະດັບ ແມ່ນ ກະຊວງປ້ອງກັນຄວາມສະຫງົບ ລະດັບອັນເຕັງໜຶ່ງແລ້ວ ທະຫານນີ້ ພີ່ນ້ອງນີ້ ຄືບໍ່ສຸດນະ ມັນບໍ່ຄືວ່າຮ້ານຄ້າຮ້ານຂາຍເຮົາຍັງປິດໄດ້ ແຕ່ວ່ານີ້ເວົ້າກະ ໂອ້ ຖືວ່າສຸດຍອດແລ້ວ ຍັງໄດ້ມາເຮັດຢູທູບໄດ້ນີ້ ສຸດຍອດໄດ້ນີ້ນະ ທະຫານໃນຢູທູບໄດ້. ບໍ່ເປັນຫຍັງ ກໍວຽກງານເຮົາກໍສົມມາພາຄວນແລ້ວນີ້ເນາະ. ໂດຍ. ລາໄດ້ 10 ມື້ກໍໂອເຄແລ້ວ. ພີ່ນ້ອງ ລາວບອກວ່າຊິເມືອວັນພຸດເດ້ກີ້ ເກີນຄາດຢູ່ມື້ໜຶ່ງ ວັນພະຫັດ ວັນສຸກ ວັນເສົາບໍ່ໄດ້ຮອດ. ໂດຍ. ພໍດີ ຊິເມືອກັນ. ເມືອບໍ່? ຊິເມືອຄື ເວົ້ານີ້ກໍຈັກຊິເວົ້າໄປເພື່ອຫຍັງ ຂ້ອຍກໍເມືອກັນເດ້ເວົ້ານີ້ນະ. ຄຸນແລ້ວ ຂ້ອຍກໍເບິ່ງ ຟັງເບິ່ງນັ້ນແຫຼະ ກໍຄືເຈົ້າຮູ້ແຫຼະ ເບິ່ງໃຫ້ມັນ ເຮືອນນ້ອງພອນນີ້ກໍຮຽບຮ້ອຍ ສ່ຳໃດສ່ຳໜຶ່ງກໍເມືອ ຢາກເມືອຄືກັນໄດ໋ ບໍ່ແມ່ນວ່າບໍ່ຢາກເມືອໄດ໋ ມັນກໍ ຢາກເມືອຄືກັນ ເປັນຫ່ວງເນາະ ບ້ານເມືອງ ພໍ່ແມ່ລູກເຕົ້າຫັ້ນແຫຼະ. ບໍ່ໄດ້ຢາກເມືອ. ແຕ່ວ່າເຮົາກໍ ມັນຄືເຮົາຊິເຮັດບະລ່ອນຄອນແຄນບໍ່ໄດ້ນະ ເຮົາຊິຖິ້ມແບບວ່າ ເອົ້າ ນັ້ນນະ ຫາກະປຸກຂຶ້ນໄປຖິ້ມເມືອມັນກໍບໍ່ໄດ້ນະ ມັນ ເຮົາຕ້ອງເຮັດໃຫ້ສຳເລັດກ່ອນ. ແມ່ນ ມັນແບບວ່າ ເຮົາ ມັນບໍ່ແມ່ນເຮົານະ ເວົ້າງ່າຍຊະ ເຮັດແລ້ວຖິ້ມໄປນະ. ໂດຍ. ຊັ້ນຊະ ປະມານນັ້ນແຫຼະ. ຕ້ອງໃຫ້ມັນສຳເລັດ ໃຫ້ມັນສຸດເລີຍ. ນັ້ນແຫຼະ ເຈົ້າກໍເມືອກໍຢ້ຽມຢາມຖາມຂ່າວນຳໝູ່ໃກ້ຫັ້ນແຫຼ້ວ. ຢ້ຽມຢາມສາວສາຍຟ້າທ້າ. ນ້ອງນ້ອຍເດ້ ໄດ້ລົດໃໝ່ ຜູກແຂນລົດລາຕິ. ຜູກແຂນລົດແຂນລາ. ຊິສົ່ງເພິ່ນເມືອນຳລົດ ຈັກລົດຫຍັງແຫຼະພີ່ນ້ອງ ລົດໂດຍສານ ບໍ່ແມ່ນລົດໂດຍສານ ລົດສ່ວນໂຕ ລົດຮຸນໄດ ລົດຮຸນໄດ. ແຕ່ວ່າໃຫ້ ແມ່ນລົດຮຸນໄດບໍ່? ຮຸນໄດກໍທັນ ຖາມນ້ອງພອນ. ແຕ່ວ່າບໍ່ແມ່ນຮຸນໄດນ້ອຍໃດ໋. ໄດໃຫຍ່ໄດ້ບໍ່? ແຕ່ບໍ່ແມ່ນນັ້ນ ຂ້ອຍວ່າ ບໍ່ແມ່ນ H100 ບໍ່? ຈັກແລ້ວ ຂ້ອຍກໍວ່າ ຕາມທີ່ລາວເວົ້າວ່າ ຄືລົດ ສຳລົດແກ່ໄມ້ນັ້ນລະ. ບໍ່ແມ່ນລົດຮຸນໄດອັນນັ້ນບໍ່ຈັກ ເຂົາແກ່ໄມ້ບໍ່? ບໍ່ຈັກ. ຫຶ? ຢູ່ໃນໂລກ. ລົດແກ່ໄມ້ອັນວານ ແກ່ໄມ້ໄປເຮົາ. ກໍໂອເຄຢູ່ ໄດ້ຢູ່ ແຕ່ລົດແກ່ຂອງບໍ່ໄດ້ ແກ່ຂອງຫຼາຍໆ. ບ່າວແກ້ວລາວວ່າຮຸນໄດຍັງກະຢ່າ ຂໍແຕ່ຮອດເຮືອນພໍ່ເນາະ. ຮອດຢູ່ເນາະ. ກໍຖາມລາວແລ້ວ. ໂດຍ. ກໍນັ່ງໄດ້ຢູ່ດອກ ດອກຈັກນັ່ງໜ້າກໍນັ່ງໜ້າກໍໄດ້ຢູ່ສາມສີ່ຄົນ ນັ່ງແຄັບຫັ້ນແຫຼະ. H100 ກໍນັ່ງໄດ້. ໄດ້ H100 ໃຫ້ໄດ້ສີ່ຄົນ ຫ້າຄົນ ຫ້າຄົນ ເນາະ ຫ້າຄົນ. ຜົວລາວມີແຄ່ສອງຜົວເມຍ ຂ້ອຍຖາມແລ້ວ. ໄດ້ຢູ່ແລ້ວສີ່ຄົນນະ. ກໍໄດ້ ແຕ່ວ່າມັນກໍຊິບໍ່ກວ້າງຄືລົດເຮົານີ້ແຫຼະ. ຫ້າໄດ໋ ຫ້າຄົນ. ຫ້າທັງລູກບໍ່? ສຳລາວແຫຼະ. ເມືອແລ້ວກໍມີແຕ່ເຈົ້າເມືອຮອດພຸ້ນ ເຈົ້າກໍຈັກຢູ່ບໍ່? ຈັກຢູ່ເນາະ. ເມືອຮອດພຸ້ນແຫຼະ ທາງໃຫຍ່ຈັກຢູ່ເນາະ. ຈັກຢູ່. ແລ້ວເຈົ້າ ມັນແລ່ນຂຶ້ນວຽງນະ. ບໍ່ແກ້ວ ຢູ່ໃສ? ຢູ່ວຽງຈັນ. ເອົ້າ ຂຶ້ນໄປຍັງ ບໍ່ແມ່ນ ຄືບໍ່ເຫັນບໍ່ຕຽງກັນທາງເຂົ້າມານະ ອັນໝ່ອງເຈົ້າພາບໄປຊື້ກັນ. ມັກສະດີນະ ມັນບໍ່ເຫັນຂ້ອຍ ຖາມຄົນເບິ່ງດູ ອັນຢູ່ໃສດຽວນີ້ ມາບໍ່ເຫັນແຕ່ຄົນດູຕິ ໃສອ້າຍ ວຽງຈັນນະອ້າຍເອີຍ ລັດຝັ່ງນັ້ນບໍ່? ລົງລັດຝັ່ງນັ້ນ ຂຶ້ນວຽງຕໍ່ ບໍ່ແມ່ນລົງດອກ ແຜນນີ້ຈະຂຶ້ນໄປເລາະທ່ຽວວຽງເດ້ ຖ້າມີເວລາພຸ້ນແຫຼະ ກໍຊິໄດ້ຂຶ້ນ ຢາກເຫັນຕົວເຮົານະ ໂອ້ຍ ຫຼົງທາງ ບໍ່ ຈັ່ງໃດຫາກທັນນະ ລາວເມືອຫຼາຍມື້ເດ້ ວັນຈັນພຸ້ນວ່າໄປ ແມ່ນ ທັນຢູ່ ເພາະວ່າວຽງຈັນມັນກໍມື້ດຽວເດ້ ສົມມຸດວ່າເຈົ້າລົງໄປມື້ນີ້ ມື້ອື່ນເຈົ້າກັບຕີກັບລົງກະທັນ ຍັງສະດວກສະບາຍ ເນາະ ເອົາ ກໍເມືອຮອດພຸ້ນແລ້ວກໍ ໂທຫາກັນ ບອກເພິ່ນ ເຈົ້າຊິລົງຢູ່ຄິວລົດຕົວໃດຕົວໃດນະ ໃຫ້ເພິ່ນໄປສົ່ງກໍໄດ້ ບອກເພິ່ນໄປສົ່ງເນາະ ນັ້ນແຫຼະ ເພາະວ່າ ກໍຄິວລົດປາກຊັນພຸ້ນແຫຼະ ເພາະວ່າທາງເມືອຊຽງຂວາງກໍຢູ່ພຸ້ນແຫຼະ ກໍນັ້ນແຫຼະ ກໍເພິ່ນຕ້ອງເຂົ້າປາກຊັນຢູ່ແລ້ວ ເພາະວ່າມັນຕ້ອງກາຍປາກຊັນລົງໄປ ຈັ່ງເຂົ້າຊຽງຂວາງ ເພິ່ນຊິເຂົ້າທາງຊຽງຂວາງ ພີ່ນ້ອງເນາະ ກໍໄຄຢູ່ດອກ ຮອດພຸ້ນນະ ບໍ່ຍາກ ບໍ່ຍາກນະ ທາງເຮົາກະຊິສູ້ຕໍ່ໄປພີ່ນ້ອງ ອີກປະມານສັກອາທິດໜຶ່ງຊະ ອາທິດໜຶ່ງຕະຫຼອດ ຄືແຕ່ມາໄດ້ອາທິດ ຕັ້ງແຕ່ມື້ແລກ ຕັ້ງແຕ່ມື້ແລກ ຈົນນີ້ກໍໄດ້ອາທິດໜຶ່ງເລີຍ ຜ່ານໄປອັນອາທິດປາຍ ກໍຍັງອາທິດໜຶ່ງຄືເກົ່າ ເອົາກັນບໍ່ໄດ້ເນາະ ໂອ້ ແຕ່ກໍຖືວ່າສຸດຍອດເດ້ ພີ່ນ້ອງເອີຍ ຊ່າງເຮັດເຮືອນ ມື້ດຽວເນາະ ຈວດແຮງຢູ່ ສອງມື້ ຈົນວ່າມື້ອື່ນນີ້ ສົມມຸດວ່າກໍ່ຝາຮອບເລີຍຫັ້ນແມ່ນບໍ່? ແຕ່ວ່າສີໄມ້ລາຍມື ຄືວານນີ້ກໍມັນ ເບິ່ງຈາກການກໍ່ນີ້ນະ ແຕ່ວ່າກໍບໍ່ຮູ້ຢູ່ ຕ້ອງເບິ່ງຕອນຈົບອີກ ແຕ່ວ່າກໍໂອເຄ ໂອ້ ໃຊ້ໄດ້ ໃຊ້ໄດ້ ມື້ອື່ນກໍຊິໄດ້ພານ້ອງພອນເຂົ້າໄປແຂວງອີກເນາະ ລ່ອງຊານ ບໍ່ແມ່ນລ່ອງຊານໃດ ແຂວງໃດ ແຂວງຢູ່ໃສ? ລ່ອງຊານນະເມືອງໃດ ແຂວງຢູ່ໃສ? ມັນລ້ຽວໄປອີກຕ່າງຫາກອີກໃດ ບ່ອນລາວວ່າບ່ອນລົດໃຫຍ່ໆຕິດຫຼາຍເດ້ ມັນແຂວງນະມັນໃຫຍ່ ມັນໃຫຍ່ກວ່າອັນເມືອງອີກໃດ ໂອ້ຍ ໄດ້ປະມານພຸ້ນ ເຮົາຍັງບໍ່ໄດ້ໄປເທື່ອເດ້ ບ່າວຍາວເອີຍ ເຮົາມາສອງຮອບນີ້ ຄັນໄປກໍໄປເບິດບໍ່? ຈັ່ງວ່າກັນແຫຼະ ແຕ່ມັນ ທ່ານກໍຊິໄປເບິດລະມັ້ງ ອາດຈະຢູ່ເບິ່ງຊ່າງເບິ່ງຫຍັງຕິ ແມ່ນ ກໍໄດ້ ເປັນຫຍັງ ໄປຜູ້ໜຶ່ງ ກໍຊິເຫງົາອີກ ກິນໄມ້ຊ່າງນີ້ ບັດເຈົ້າຂອງເຮືອນລະໄປນຳຕິ ໄປຈະໄປ ໄປຈະໄປອີກ ມີອັນອີກ ມີເວົ້າອີກ ເບິ່ງກ່ອນ ໄປນຳກັນແຫຼະເນາະ ເພາະວ່າມັນກໍ ມື້ນີ້ໄປພໍດີກັນງອງງແງງອີກ ຢ້ານອີກຕິ ຢ້ານເດ້ ນາຍຫ້ອຍນີ້ດະ ມີສອງຄົນນີ້ ໄປສອງຄົນເນາະ ເມືອແລ້ວບາດນີ້ ແລ້ວຊະ ນາຍຫ້ອຍເມືອປະ ເປັນຫຍັງ ເປັນຈັ່ງໃດບ່າວແກ້ວ? ເວົ້າໃຫ້ FC ຟັງ ມາຄັ້ງແລກ ຮູ້ສຶກແນວໃດ? ກະຮູ້ສຶກວ່າດີໃຈແຫຼະ ຊິໄດ້ມາເຫັນຫັ້ນນະ ທີ່ວ່າໄດ້ມາຊ່ວຍເຫຼືອນ້ອງເພິ່ນເລັກໆນ້ອຍໆ ກະພາກພູມໃຈແລ້ວ ທີ່ວ່າທາງທີມງານເຮົາກະໄດ້ຢູ່ນຳກັນ ກະວ່າກະດີອົກດີໃຈຫັ້ນແຫຼະ ແຕ່ວ່າກະບໍ່ມີອີ່ຫຍັງເກີດຂຶ້ນຫັ້ນແຫຼະ ບໍ່ມີຫຍັງເກີດຂຶ້ນ ໂດຍ ເກີດຂຶ້ນໄປເດ້ ບໍ່ມີຫຍັງແບບຜິດຖຽງກັນຫັ້ນນະ ມີແຕ່ຄວາມຮັກແພງຫັ້ນນະ ບໍ່ມີດອກ ມາແຕ່ຂ້ອຍນະ ໂດຍ ມີແຕ່ແທັກຊີແຫຼະ ແຕ່ວ່າຂ້ອຍ ຄຳຄົນບໍ່ຈັກນິໄສຂ້ອຍນະ ຂ້ອຍຈະເປັນຄົນສຽງດັງເດ້ ເວົ້າແບບປົກໆໆໆ ແຕ່ວ່ານີ້ກໍບໍ່ມີຫຍັງ ບໍ່ມີຫຍັງ ໄປກໍສຽງດັງຄືກັນ ບໍ່ ເຈົ້າສຽງຄ່ອຍເຈົ້າ ແຕ່ວ່າພວກນີ້ຮູ້ຈັກໄປແລ້ວນີ້ ຈັກນິໄສຂ້ອຍ ໝູ່ຄູ່ ແຕ່ວ່າບາງຄົນຢ້ານວ່າ ຂ້ອຍເວົ້າຄືຮ້າຍຄືຫຍັງນະ ແຕ່ບໍ່ ນີ້ຂ້ອຍເປັນແບບນີ້ ຈະປົກໆໆໆ ບຸກປະມານນີ້ແຫຼະ ແຕ່ກໍບໍ່ໄດ້ມີຫຍັງດອກພີ່ນ້ອງ ເວົ້າແລ້ວກໍແລ້ວ ເຖິງວ່າຂ້ອຍລົງກັບເມືອບ້ານ ແລ້ວກະມີແຕ່ພາກເນື້ອພາກໂຕ ແຕ່ເຈົ້າເບິ່ງນ້ອງເພິ່ນແຫຼະ ແນະນຳເຮັດຈະໄດ້ເຮືອນເຮົາຊິ ຊິແລ້ວຫັ້ນນະ ກະເຮັດຕໍ່ໄປ ສູ້ຕໍ່ໄປ ໂອ້ ເນາະ ຂ້ອຍ ເອົາ ເວົ້າມີຫຼັກການໄດ໋ຜູ້ກອງ ຢາກຮູ້ນະ ຢາກຮູ້ວ່າລາວມານີ້ເປັນແນວໃດ ແບບວ່າ ມັນ ຖ້າຄົນເຮົານີ້ ຖ້າວ່າມັນ ຢູ່ຍາກ ມີແນວຄັບແຄ້ນໃຈ ມີແນວມັນບໍ່ເປັນຕາຢູ່ນີ້ ມັນຕ້ອງຢາກເມືອ ແມ່ນບໍ່? ແມ່ນ. ແຕ່ວ່ານີ້ທາງບ່າວແກ້ວລາວວ່າຍັງບໍ່ຢາກເມືອ ແຕ່ວ່າງານບີບບັງຄັບຊື່ໆນະ. ບັງຄັບໃຫ້ເມືອ. ແຕ່ກໍສະແດງວ່າກໍລາວຢູ່ໄດ້ກໍໂອເຄ. ກໍຊີ້ແຫຼະ ກໍບໍ່ມີຫຍັງດອກພີ່ນ້ອງເອີຍ ມີແຕ່ວ່າເຮັດງານ ເຮັດວຽກເຮັດງານກໍສະບາຍໆນຳບ່າວຕຽງ. ຊີ້ແຫຼະ ຄືບ່າວຕຽງລົງລາວໃຕ້ລາວຫຍັງກໍເປັນກັນເອງ ກໍສະບາຍ. ແຕ່ວ່າທາງນ້ອງໆເພິ່ນກໍອັດທະຍາໄສດີ ທາງໃຕ້ກໍສະບາຍໆນະ ບໍ່ມີອີ່ຫຍັງມາກມາຍ. ກໍໂອເຄເບິດນັ້ນແຫຼະພີ່ນ້ອງ ເຮົາໄປທາງໃດກໍຂໍແຕ່ວ່າຈິດໃຈເຮົາແບບວ່າມັນເຂົ້າໝູ່ເຂົ້າພວກໄດ້ ບໍ່ອີ່ຫຍັງມາກມາຍ ກະ ກຽດຊຶ່ງກັນແລະກັນ. ແມ່ນ ເນາະ ມັນກະ ກ້າວກ່າຍກັນ. ແມ່ນ ເຮົາບໍ່ເວົ້າ ບໍ່ຄືວ່າເຮົາ ບາງຄົນອາດຈະວ່າ ເຮົາແບບເຮັດກ່ອນນູ້ນນີ້ນັ້ນ ເຮົາຖືໂອກາດສັ່ງໝູ່ນູ້ນນີ້ນັ້ນ ແບບເປັນ ຄືເປັນຫົວໜ້າເປັນຫຍັງ ບ່າວຕຽງບໍ່ເຮັດ. ບາງເທື່ອມີ ບໍ່ເຄີຍວ່ານັ້ນນັ້ນນີ້ ນີ້ຄິດວ່າເປັນໝູ່ເປັນພວກອ້າຍນ້ອງກັນ ກໍມີແຕ່ວ່າກໍເວົ້າຫຍອກນົວຫົວມ່ວນກັນຊີ້ແຫຼະ ກໍເວົ້າເນາະ ໂດຍ ແຕະຄືບ່າວແກ້ວເຫັນນີ້ແຫຼະ. ດີແລ້ວ. ກໍເວົ້າແຊວກັນ ຕອກໆແຕກໆ ບໍ່ໄດ້ຖືຕົນຖືໂຕຫຍັງຫັ້ນນະ. ມີແຕ່ວ່າຢາກໃຫ້ມັນຢູ່ນຳກັນແບບຮັກແພງກັນຫັ້ນແຫຼະ ເວົ້າງ່າຍໆຊະ. ກໍບໍ່ມີຫຍັງດອກ ຄົນເຮົາກໍຄືຮູ້ຫັ້ນແຫຼະ. ແມ່ນ. ຈັກຊິເອົາໄປເຮັດຫຍັງ. ຈັກໜ້ອຍກໍໄປເຜົາໄຟຖິ້ມເບິດແຫຼະ. ຊິມີຍົດໃຫຍ່ປານໃດກໍແມ່ນບໍ່? ແມ່ນ. ຍົດໃຫຍ່ຍົດເປັນເທົ່າໃດ ເງິນຄຳຫຼາຍປານໃດກໍໄປນຳບໍ່ໄດ້ດອກ. ມີແຕ່ນີ້ແຫຼະ ຄວາມດີເຮົານີ້ແຫຼະ ທີ່ມີຄວາມຊົງຈຳຕໍ່ກັນ. ແຕ່ມັນກໍມີຢູ່ ບາງທີຄຳປາກຄຳເວົ້ານູ້ນນີ້ນັ້ນ ມັນອາດຈະຜິດຫູຜິດຫຍັງ ບາງເທື່ອມັນດ້ວຍທີ່ວ່າມັນມີອາລົມແບບເມື່ອຍນັ້ນນີ້ ບາງຄົນເຮົາຢູ່ນຳກັນຕະຫຼອດເນາະ. ຍົກຢ່າງນີ້ ແຄ່ວ່າເຮົາຢູ່ນຳກັນນີ້ບໍ່ດົນ ອັນນີ້ອາທິດໜຶ່ງບໍ່ດົນ ບາງເທື່ອຫຼາຍເດືອນເປັນປີເປັນຫຍັງແບບນັ້ນອາດຈະມີ ແຕ່ເຮົາກໍປ່ອຍວາງ ແລ້ວກໍຄິດແຕ່ວ່າບໍ່ເປັນຫຍັງ ບໍ່ຖືສາ ເຂົາບໍ່ຖືສາ ເຂົ້າໃຈກັນແຄ່ນັ້ນນະ. ໂອເຄ. ບາງເທື່ອເຮົາເມື່ອຍວຽກຫຼາຍເດ້. ມີແຫຼະບາງຄຳເນາະ ມີ ກໍບໍ່ວ່າໃຜ ຕົວນີ້ຄືກັນເບິດໄປ. ຢູ່ໄປຢູ່ໄປ ມີໃສ່ປາດປາດ. ມີຫຍັງ ຕົດ? ຍັງບໍ່ທັນເຮັດດອກ. ຍັງກຽມຢູ່ ຍັງກຽມຢູ່. ເຂົາຊິເອົາ ມື້ນັ້ນໄວມື້ນະ ຈິງໆ ແລ້ວປາດເພິ່ນກໍເຈົ້າຫ້ອງ ມັກຕົດບໍ່? ເຈົ້າຫ້ອງໄວ້ ມາເລີຍ. ໄປຊັ້ນນັ້ນແຫຼະພີ່ນ້ອງເອີຍ ມັນຕັນທາງເພິ່ນພໍດີ. ໂອ້ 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 ຍັງເຖິກ ຍັງເຖິກ ໂອ້ຍ ໂອ້ຍ ແມ່ງສອນ. ເອົາໄປ ໄປ ໄປ. ເອົາ ແນວນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າມື້ນີ້ກະ ໂອ້ ນ້ອງພັດໄຊລ້ຽງສົ່ງຜູ້ກອງ. ໂດຍ. ໂອ້ ທຳມະດາເດ້ພີ່ນ້ອງເນາະ. ສະໜຸກທຸກຢ່າງ. ລ້ຽງຢາຕີ. ກໍວ່າມັນດູດີເນາະ. ໂອ້ຍ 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 ກໍຢາກກິນຕັບບໍ່ຮູ້. ແຕ່ວ່າຕຽງກະຊ່ວງມື້ນັ້ນເດ້ພີ່ນ້ອງເອີຍ ໂອ້ ໃສ່ນຳທະນ້ອງເພິ່ນຕົວະ ຂຶ້ນບັດນີ້ ມັນຮ້ອງຂຶ້ນ ໃສ່ເຕັມທີ່ຫັ້ນນະ. ປົກກະຕິແຕ່ຂ້ອຍຈິບໆ ເຈັບໆ ມັນ ນີ້ເຜັດຊະ. ມັນຮ້ອນວາບໆ ແລ້ວນະ ທ້ອງເຮົານະ ເຮົາກິນລົງໄປ ກໍຮ້ອນຄືກັນ ແຕ່ວ່າຂ້ອຍນຳເຊົາ. ນັ້ນແຫຼະ ກໍເລີຍວ່າ ກໍເລີຍງົດຊະ. ມື້ນີ້ເຕັມສະຕິງແລ້ວ ມື້ນີ້ເລື່ອງເຜັດ. ບໍ່ ມື້ນັ້ນເຮົາສັ່ງບໍ່ເຜັດເນາະ. ແມ່ນ. ເປັນຫຍັງຊັ້ນນະ ສຸດໆ ເລີຍເອື້ອຍວ່າ. ໂອເຄ ໃຫ້ມັນຊ່ວງບໍ່? ຊ່ວງເລີຍ. ຊິບໍ່ນອນບໍ່ ຊິຊ່ວງ. ກໍເຈົ້າສົ່ງ ຂ້ອຍໄປສັ່ງເຜັດ ລາວທ້ອງຊິບໍ່ກິນນຳ. ມີໝູ່ມີແຕ່ຄິດເອງເອີເອງ. ບໍ່ ບໍ່ ເນາະ ຮູ້ຢູ່ນະວ່າມັນພະຍາດເຈົ້າ ຊິບໍ່ກິນນຳ. ກໍບໍ່ປານໃດດອກ ຖ້າໄດ້ກິນເຂົ້າອີ່ມແລ້ວຂ້ອຍກໍແລ້ວ. ຖ້າລາງເທື່ອແບບມັນອົດບໍ່ໄດ້ນຳໝູ່ໃນຊ່ວງເຮົາຫິວເຂົ້າເດ້ ມັນກໍມັນຫຍັງ ມັນຫຍັງກໍກິນໄດ້ແຫຼະນະ ແຕ່ວ່າເຮົາກິນເຂົ້າແໜ້ນແລ້ວກໍ ໂອ້ ກ້ອຍປາເຮືອນພໍ່ໃຫຍ່ມືດ. ມືດບໍ່ໄດ້ ພໍ່ໃຫຍ່ມືດ ພໍ່ໃຫຍ່ມືດ ແໜ້ນຕິງໆ. ຄັກເນາະ ເຮັດກິນແຊບເນາະ. ຄັກຢູ່ ຄັກໆ ສະອາດສະອ້ານພ້ອມນະພີ່ນ້ອງເອີຍ ດີ ໂອເຄ ໄປນັ້ນໆເດີ ເດີນທາງປອດໄພເມືອກໍໄດ້ ພີ່ນ້ອງ ຮອດລູກຮອດເມຍຈົບເຈືອ. ມື້ອື່ນຈັ່ງຊິອັນນີ້ດອກ. ກໍໄດ້ລ່ຳລາກັນ. ຖ້າມາບໍ່ໃຫ້ກໍ ໄປພີ່ນ້ອງເອີຍ ເຮົາມີຂໍໂຕໄປຫຼັບໄປນອນພັກຜ່ອນ ມື້ອື່ນກໍ ໂອ້ຍເນາະ ຕື່ນເຊົ້າໜ້ອຍໜຶ່ງເດ້ ມື້ອື່ນນີ້ໄດ໋. ມັນບໍ່ແມ່ນໂມງເຮົາຫັ້ນນະ ເພາະວ່ານັດເພິ່ນນະ 8 ໂມງ ເຮົາຕ້ອງຕື່ນປະມານ 7 ໂມງປາຍ ຫຼື 7 ໂມງເຄິ່ງນະ ເພື່ອອາບນ້ຳເອົາຫຍັງ. ບໍ່ໄດ້ ຈະຕ້ອງໄປ 7 ໂມງແລ້ວບໍ່ເດີ. ຕົວລຳເພິງຊິຕື່ນແຕ່ 5 ແຕ່ 5 ບໍ່ ຕື່ນມາແລ້ວກໍນອນຕໍ່ ເພື່ອຮອດ 8 ໂມງເນາະ. ມັນຕ້ອງໄດ້ອີກຕື່ນໜຶ່ງນະ ເພື່ອຮອດ 8 ໂມງ ບໍ່ໄຫວແລ້ວ. ເອົ້າ ພີ່ນ້ອງເອີຍ ມີແຕ່ແນວນັ້ນແຫຼະ ທາງບ່າວຕຽງກໍຂໍໂຕໄປຫຼັບໄປນອນພັກຜ່ອນກ່ອນ. ຈັ່ງໃດກໍຂໍມຸກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເບິດສູ່ຜູ້ທຸກຄົນ ລ່ຳລວຍເນາະ. ສະບາຍດີເດີພີ່ນ້ອງເດີ. ໄປ ເຂົ້າມາເລີຍ ເຂົ້າມາເລີຍ ມາເລີຍ ມາເລີຍ.